ກໍໄດ້ເມຍນີ້ແຫຼະ. ອ່ະ ໄມ້ນີ້ ເກີດຊາດໃດກໍຫາກໍໄດ້ເມຍລະ. ວ່າໄມ້ ວ່າໃຊ່ໄມ້ນີ້ ບຸນວາສະໜາເຂົາກໍຫາກໍໄດ້ເພິ່ນນີ້ແຫຼະ. ໂອ້ຍ ຊ່າງບຸນເອີຍ ຕົ້ນຊາດໄດ້ມາເດີ ຂວັນເອີຍ ໄດ້ແລ້ວເມຍກໍໄດ້. ມາເດີ ຢູ່ໃສກໍມາ ມາເດີ ຂວັນເດີ ເນາະ. ແຕ່ຍັງບໍ່ທັນໄດ້ແຕ່ງງານເພິ່ນ. ຍັງບໍ່ໄດ້ແຕ່ງບໍ່ດຽວນີ້? ຍັງ. ໂອ້ຍ ເມຍເຈົ້າ. ຢ່າເວົ້າເນາະ ຄັນເວົ້າແນວນັ້ນໄດ໋. ຍັງບໍ່ທັນເປັນເມຍຂອງແທ້ໄດ໋ ຍັງບໍ່ປອມ. ມັນຍາກ ຄັນສັ່ງມາເອົາເລີຍນີ້ກໍ ໂອ້ ມັກແຫຼະ. ແນວໃດບາດນີ້? ແມ່ ເພິ່ນງົວກິນເຂົ້າລາວ. ງົວໃຜກິນເຂົ້ານະ? ໂອ້ ຫຼາຍກວ່າໂຕນີ້ໄດ໋ນະ. ເສັດ. ງົວໃຜນັ້ນ? ໂອ້ ເຕັມໝົດເລີຍ. ເສັດ ເບິດໄຮ່ນາເຂົາ. ບໍ່ແຮງພີ່ນ້ອງ. ແລ້ວວ່າຜູ້ເຈົ້າເພິ່ນໄລ່ເຂົາກໍ ໃຊ່ເຈົ້າຂອງລາວ ກິນເຂົ້າລຸງວາດເນາະ. ຫຼາຍໄປ. ໂອ້ ສາມສີ່ໂຕພີ່ນ້ອງເອີຍ. ໂອ້ຍ ດີໃຈເນາະ. ຂ້ອຍກໍຄິດວ່າຊິບໍ່ໄດ້ຮອດຊ່ຳນີ້ ແຕ່ຮອດມື້ນີ້ເນາະ. ບໍ່ຄິດບໍ່ຝັນເນາະ. ບໍ່ຄິດບໍ່ຝັນຫັ້ນນະ. ໂອ້ຍ ຂ້ອຍຊິໄດ້ຈະບໍ່ນຳໝູ່ນີ້ນະ ກໍບໍ່ເຄີຍຄິດນະ. ໂດຍ ບັດນີ້ໄດ້ມາແລ້ວກໍມັນຕື່ນເຕັ້ນ ມັນດີໃຈ ມັນອົກ ມັນນັ້ນ ບາງມື້ນີ້ຄິດຫຼາຍເດ້ນ້ອງຫຼ້າ. ຮະ? ຄິດຫຼາຍ. ໂອ້ຍ ເພິ່ນໃຫ້ຂ້ອຍຊ່ຳນີ້ ຂ້ອຍຊິໃຫ້ຫຍັງເດ້ ຕອບແທນເພິ່ນຫັ້ນນະ. ຄິດໄປຫຼາຍຢ່າງນະ. ຄັນຊິເວົ້ານຳຄູ່ມື້ ເກງໃຈເພິ່ນບາດ. ໂດຍ ຄັນສົມມຸດວ່າໄດ້ເວົ້າຫັ້ນນະເນາະ. ໂດຍ ຈັກຊິວ່າແນວໃດເນາະ ເຮົາກໍ ຈັກໄດ້ຊິວ່າຫຍັງວ່ານັ້ນ ວ່າຄັນຢູ່ໃກ້ຄືຊິໂນຊິຫວັນນີ້ ໄປແລ້ວເນາະ. ເອົາແຫຼະ ວ່າເອົາມາຢູ່ນຳຈັກເດືອນ ຈັກ 2 ເດືອນແດ່ ມາເບິ່ງ ມາອາບນ້ຳ ສະຫົວ ໄປຊັກໃຫ້ນະ ສິ່ງທີ່ເຮົາເຮັດໄດ້ນະ. ໂດຍ ຊິນວດຫຍັງກໍເຮັດໄດ້ເບິດເນາະ. ນວດໃຫ້ເພິ່ນຫຼັບກໍເຮັດໄດ້ໝົດນະ. ບາ ພີ່ນ້ອງເອີຍ ບາດນີ້ ວ້າໂທ້ ບໍ່ໄດ້ມາເຮືອນຜູ້ຊ່ວຍຫຼາຍມື້ພໍສົມຄວນ ພີ່ນ້ອງເອີຍ. ໂອ້ໂຕ ຊິມີການແປກຫູແປກຕາຢູ່ບໍ່ ພີ່ນ້ອງເນາະ. ມາ ຈັ່ງໃດກໍໄດ້ ດຽວເຂົ້າໄປເບິ່ງ ເຂົ້າໄປອັບເດດເບິ່ງນຳກັນ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ຫຼັງຈາກມາຕໍ່ແຕ່ຄລິບພຸ້ນ ພີ່ນ້ອງເອີຍ ມາແຕ່ຄອກແບ້ເນາະ. ຈັກແລ້ວແຫຼະ ພີ່ນ້ອງເອີຍ ຄອກແບ້ກໍໄດ້ປະມານ 60-70% ແລ້ວເນາະ. ຍັງເຫຼືອແຕ່ເນັ່ງຕາໜ່າງເລັກນ້ອຍ ແລ້ວກະຖາງເກັບກວາດເປັນແປນເນາະ ແລ້ວກະແລ້ວ. ອໍໂຕ ຍັງຊ່າງບົດ ໄດ້ກ້ອນດິນຈີ່ບໍ່? ໂອ້ ເພິ່ນຊິມາກໍ່ຕົວໃດພີ່ນ້ອງນີ້ເນາະ? ຮະ? ເສົາຕົວໃດ? ເຮັດເສົາໃຫຍ່ບໍ່? ອໍ ຕົວນີ້ ສັ່ງດິນຈີ່ມາເຮັດເສົາໃຫຍ່ພີ່ນ້ອງເອີຍ. ຊິໄດ້ກໍ່ບໍ່? ໂອ້ ເອົາມາເບິ່ງເຈົ້າຂອງເຮືອນກ່ອນພີ່ນ້ອງເອີຍ. ເຂົ້າໄປເບິ່ງເຮືອນຊານເນາະ. ເອົາ ສະບາຍດີທາງພຸ້ນ. ໂອ້ຍ ບໍ່ໄດ້ພໍ້ກັນຫຼາຍມື້ເຕີບພີ່ນ້ອງເອີຍ. ເຫັນກັນມື້ນີ້ລະ. ໄດ້ຍົກເສົາໄດ້ ເຫັນບໍ່? ຮະ? ເຫັນບໍ່? ໂອ້ຍ ຂ້ອຍຍັງບໍ່ເຫັນຊ້ຳ. ຂ້ອຍບໍ່ເມືອຈ້ຳ ຍົກເສົາ ຍົກເສົາຊ້ຳ ບໍ່ໄດ້ຍິນຂ້ອຍກໍໄດ້. ຢູ່ ເອົາບາດດຽວຫວາ. ຂ້ອຍຕອກກະຕິປອກແປກ ປອກແປກຢູ່. ໃຜຈະຍໍຊ່ອຍເຈົ້າ ຍໍເສົາ? ກັບຜູ້ຊ່ວຍແດ່ ບໍ່? ວ່າຈັ່ງພຸ້ນ ໃຜຈະຍໍເສົາເຮືອນຊ່ອຍເຈົ້າ? ກັບຜູ້ອັນເຂົາມາສົ່ງຫັ້ນເດ້. ມາສົ່ງເຄື່ອງບໍ່? ແມ່ນ. ເຂົາອັນບໍ່ຕານເນາະ. ແມ່ນ. ບ່າວຕານນ້ອງເທ ພີ່ນ້ອງເອີຍ. ນ້ອງເທກໍໄປເຮັດງານນຳຫວຽດແລ້ວລາວກໍໄດ້. ແມ່ນ ກໍເລີຍໄປ ເພິ່ນຊ່ອຍ. ໂດຍ. ແມ່ນ ເລີຍເພິ່ນກໍຊ່ອຍ ຂ້ອຍກໍຊ່ວຍນະ ຊ່ອຍເພິ່ນ ຂ້ອຍຊ່ອຍລົງຫັ້ນລົງນີ້ ຊ່ອຍເອົາປູນເອົາຫຍັງເອົາບລັອກເອົານັ້ນແຫຼະ. ຊ່ອຍເພິ່ນແຫຼະເນາະ ກໍເລີຍຫາເພິ່ນແດ່. ຈັ່ງໃດ ຕຳບັກຫີນຝັງເສົາບໍ່? ແມ່ນ. ຖົມບໍ່? ແມ່ນແຫຼະ. ເອົາແຫຼະ ຜູ້ມຸມແລ້ວກໍຜູ້ຊ່ວຍເພິ່ນ ຜູ້ເສົານີ້ແຫຼະ. ໂຕ ໂອ້ ປູນກໍໄດ້ແລ້ວ. ໄດ້ແລ້ວ. ໂອ້ ສະບາຍດີຜູ້ຊ່ວຍ. ໂດຍ ສະບາຍດີເດີ. ປູນຈັກສອບນີ້ຜູ້ຊ່ວຍ? ປູນ 20 ສອບ. 20 ສອບ. ໂດຍ. ພໍດີແລ້ວເນາະ ໄດ້ຕິດບັນໄດບາດນີ້ ໂດຍ ພີ່ນ້ອງເອີຍ. ຕິດບັນໄດ ເພິ່ນສັ່ງມາ 20 ສອບ ເພິ່ນຊິເຮັດໂຕໃດອີກເດ້ພີ່ນ້ອງເນາະ. ປາດຕິໂທ ມາແນມເບິ່ງໄກໆກ່ອນນາ ສະຈັກບາດ ຄືຊິໄດ້ເຮືອນໃຫຍ່ແທ້ ຜູ້ຊ່ວຍຊ່າງພຸດນີ້ ເຮີ. ອໍ ໂຕ ພີ່ນ້ອງເອີຍ ໂຕເກາະອອກມາໃໝ່ນີ້ໂຢ ຢາກພໍໆກັບເຮືອນໃຫຍ່ພຸ້ນໃດ໋ ພີ່ນ້ອງເອີຍເນາະ. ອໍ ຮະ ໂອ້ ໃຫຍ່ແລ້ວຊ່ຳນີ້ຫະ ບໍ່ໄດ້ນ້ອຍແລ້ວຊ່າງພຸດເອີຍ. ໂອ້ ໂອ້ ພີ່ນ້ອງເອີຍ ກັບໂຕເກາະອອກມານີ້ ຈັບຊິກເສົາເລີຍພີ່ນ້ອງ ສອງຜົວເມຍຢູ່ເພິ່ນ ຄືເຂົາຕັ້ງໃຫ້ຈັບຊິກເອງເລີຍບາດນີ້. ໂຢ ຕົວເອງບໍ່ແມ່ນຊ່າງເນາະ ລາວກໍຮ້າຍແລ້ວ ໃສ່ລີບບໍ່ຖືກ ບອກໄດ້ໜຶ່ງໃສ່ໄດ້ໜຶ່ງແລ້ວຈັ່ງໝົດ. ອໍ ພີ່ນ້ອງເອີຍ ເກາະມາອອກມາອີກບາດນີ້ສີ່ຕົ້ນເນາະ. ຈັກແມັດຊ່າງພຸດ ຈັກແມັດ ເກາະອອກມານີ້? 4 ແມັດ. ແມ່ນ. ອໍ ຢ້ຽມ ຍິ່ງໃຫຍ່ອະລັງການນະບາດນີ້ເນາະ ອະລັງການງານສ້າງພີ່ນ້ອງເອີຍ. ເບິ່ງດູ ມັນໄດ້ຢູ່ ຮະ ເສົາ ດຽວເບິ່ງເຊີຍນີ້. ໂອ້ ຢາກເບິ່ງໃຫ້ມັນຄວາມຕົງກັນບໍ່? ຄວາມຕົງ ຄວາມທ່ຽງ. ເອີ ມັນກໍຢາກ 50-50 ແຫຼະ ຍັງເຫຼືອແຄ່ເລັກນ້ອຍນະບາດນີ້ ຫຼ່ຽມລາຍກໍຍັງບໍ່ເຂົ້າກັນປານໃດ ເພາະວ່າເຮົາຍັງທັນໄດ້ຊິກແລ້ວວ່າ. ຮະ? ເອີ ໜ້າໂຕນະ ໂຕນະ ພຸ້ນເດີພຸ້ນ ມັນຍັງບິດຢູ່. ບໍ່ຖ່າຍປານໃດ ໂຕໃກ້ໆໂຕທ້າຍ ເອີ ເສົາມັນບິດ ຕັ້ງຫຼ່ຽມມາຕົງໆແມ. ເສົາສີ່ຫຼ່ຽມເນາະ ວ່າຈະໃຫ້ມັນເປັນສາມຫຼ່ຽມເວີຍ. ເອົາຊິກຕາເບິ່ງເດ້. ໂອ້ ເບິ່ງວ່າຫ່າງລະ ເບິ່ງ ຂ້ອຍວ່າເສົາໂຕນັ້ນຂ້ອຍນະ. ເອີ ໃກ້ໆໂຕທ້າຍນີ້ນະ. ແມ່ນ. ເອີ ໂຕນັ້ນແຫຼະ ເອີ ໃກ້ໆໂຕທ້າຍ ໂຕນີ້ແຫຼະ. ແມ່ນບໍ່? ຫຼ່ຽມ ຫຼ່ຽມມັນບິດ ບິດຫຼ່ຽມແບບນີ້. ອັນນີ້ເບິ່ງເຊືອກກັນນີ້. ໂອ້ ນີ້ເຫັນບໍ່ ໜ້ອຍໜຶ່ງ. ມັນໄດ້ໄດ້. ຮະ? ມັນໄດ້ໄດ້. ໄດ້ແລ້ວບໍ່? ໂອ້ຍ ແມ່ນບໍ່ຊະ? ແມ່ນແລ້ວ. ເອີ ແມ່ນແລ້ວ ເບິ່ງນີ້. ເຮົາຄິດວ່າມັນຢາກບິດໜ້ອຍໜຶ່ງເນາະ. ເບິ່ງໄລຍະຂອງເຊືອກນີ້. ເອີ ໄດ້ກັນແມ່ນບໍ່? ໄດ້ແລ້ວເນາະ. ແມ່ນ ນີ້ ນີ້ເດ້ ຖ້າເຮົາເຂົ້າໄປ ເຫັນບໍ່? ເຮົາເຂົ້າໄປ ເຫັນບໍ່? ເອີ ໄດ້ເລີຍ ເຂົ້າໄປ ເຫັນບໍ່? ເອີ ໄດ້ລະ ໄດ້ລະຊະ ເປັນນ້ຳຕາເຮົາເນາະ ບໍ່ຫ້າວເຊືອກເລີຍເນາະ. ສົມຊາຍເຈົ້າ ລາຍຕາເຮັດຂອງໄດ້ຫຼາຍ. ໄດ້ໝົດໄດ້ນີ້ ເຫັນບໍ່? ເອີ ເຮັດບໍ່ໄດ້. ເອີ ມັນເຂົ້າກັນເລີຍ ຫຼ່ຽມ. ຈັບລະດັບບໍ່ລະວ່າຈັ່ງພຸດ? ແມ່ນ ຈັບແລ້ວແຫຼະ. ເອີ ຢ້ານວ່າບໍ່ໄດ້ຈັບເນາະ ບໍ່ໄດ້ຊ້ຳກັນໄດ້ກໍບໍ່ຈັບ. ເບິ່ງເຈົ້າມັນໂນນ ເບິ່ງແນ່ ມັນໂຫ ໂຫນີ້ ມັນໂຫນີ້. ໂອ້ ເຈົ້າຄົນເຕ້ຍ ຂ້ອຍຄົນສູງ. ເອີ ໃສ່ໝ່ອງຕ່ຳເນາະ ຂ້ອຍຄົນສູງ. ເຫັນບໍ່? ເປະເນາະ ຕົງກາງແລ້ວແຫຼະ. ໂອ້ຍ ບໍ່ໃຫ້ຈັກພຸ້ນ ຮ້າຍຈັ່ງໃດເນາະ ຈັບນຳທ່ຽງກໍບໍ່ເປັນເນາະ ໃສ່ຫຼ່ຽມກໍບໍ່ຖືກເນາະ. ໂອ້ຍ ໃສ່ຫຼ່ຽມເສົາຍັງບໍ່ຖືກ ພີ່ນ້ອງເອີຍ. ສອງຄົນເນາະ ສອງຄົນ ເຮັດກັນສອງຜົວເມຍ ພີ່ນ້ອງເອີຍ. ວ່າຍັງໄຄແຕ່ເຂົາມາສົ່ງອັນນີ້ເນາະ ມາສົ່ງເຄື່ອງ ພີ່ນ້ອງເອີຍ. ໂອ້ຍ ເວລາເພິ່ນເນາະ ເພິ່ນມາສົ່ງໃຫ້ເພິ່ນ ອັນນີ້ຊ່ອຍວ່າ ຍໍເສົາຊ່ອຍ. ແຕ່ວ່າເອີ້ນກະ ມັນກະທຸກຢ່າງກະວຽກຂອງເຈົ້າເນາະ. ໂອ້ຍ ຄັນຂ້ອຍໄດ້ຍິນກໍ ຂ້ອຍກໍຊິມາຢູ່ດອກ. ບາດໜຶ່ງຊື່ໆດອກ. ແຕ່ຂ້ອຍບໍ່ມີໃຜໄດ້ຍິນຍາມໃດ ບໍ່ຮູ້ເຈົ້າເນາະ ເຈົ້າຍໍເສົາ. ບໍ່ໄດ້ເອີ້ນ ເພາະວ່າມັນຫຼາຍຄົນແລ້ວລະ. ເອີ ມັນສີ່ຕົ້ນເນາະ. ລູກນ້ອງເຂົາກໍຊິແມ່ນຫຼາຍຄົນຢູ່ດອກເນາະ. ແມ່ນ. ລູກນ້ອງເຈ້ ລູກນ້ອງເຈ້ຫັ້ນລະວ່າ. ແມ່ນ. ເອີ ຊ່ອຍກໍດີໃຈນຳເພິ່ນຢູ່. ໂອ້ ໂຕນີ້ເດ້ ຊ່ອງລົມບໍ່? ຊ່ອງລົມຂອງ ວ່າຊິເຮັດຫ້ອງນ້ຳຫຍັງນີ້ແຫຼະ. ໂອ້ ຕຽມຊິໄດ້ກໍ່ແລ້ວເດ້ ຟັງເວົ້ານີ້ເນາະ. ໂຢ ຕັ້ງເສົາແລ້ວມັນກໍຍັງເຫຼືອໄມ້ເນາະ ຈັ່ງພຸດ. ແມ່ນ. ເດ້ ໄມ້ກັນນະ ຍັງບໍ່ພໍບໍ່? ມັນ ໄມ້ມັນ ວ່າຊິເຮັດນັ້ນແຫຼະ ມັນ ຍັງບໍ່ພໍ. ໄດ້ຫຼາຍ. ຮະ? ຍັງບໍ່ພໍ ຍັງບໍ່ພໍເນາະ. ແມ່ນ. ຄືວ່າລະໄມ້ຍັງບໍ່ຫຼາຍນີ້. ໂອ້ ມັນບໍ່ໄດ້ງ່າຍເດ້. ອັນນີ້ໄມ້ກໍໄປມື້ນັ້ນເດ້ ເອົານຳເພິ່ນ. ເພິ່ນເລື່ອຍ ເພິ່ນເລື່ອຍແລ້ວ ເອົານຳເພິ່ນ. ມີຫຍັງຜູ້ຊ່ວຍນະ? ມາຫຼິ້ນໄມ້. ປໍ ເຈົ້າມາໃສນັ້ນນະ? ມາຫຍັງເກາະ? ຫຼິ້ນຂີ້ໂກງ. ເອົາແລ້ວ ຫຼິ້ນໄມ້. ປໍ ເຈົ້າມາທີ່ໝາກໃຫຍ່ແທ້ນະ. ຈະນັບພໍ. ໂອ້ໂຕ ໃຫຍ່ ໄດ້ຂອງດີເດ້ເພິ່ນເນາະ. ໂຫ ໃຫຍ່ອີ່ຫຼີໄດ໋. ເອົາ ກຳຫຸ້ມ ແບ່ງກັນກິນໝົດໝູ່ນີ້ແຫຼະ ໃນຜູ້ລະເຄິ່ງ ຜູ້ລະເຄິ່ງ. ຍັງບໍ່ທັນແກ່ຕິ? ຍັງ. ໂອ້ ກ້ອຍແຊບໄດ໋. ໂອ້ ຢ່າບີບມັນ. ໂອ້ ຢ່າໄປບີບມັນ ເສຍດາຍມັນ. ໂອ້ຍ ກິນດິບກໍໄດ້ ກິນດິບກໍໄດ້ແຫຼະ. ໄດ້ແລ້ວ ຕຳຫຸ່ງເນາະ. ໂອເຄເນາະ. ນັ່ງກະລອດກະລອດກອບໆ ແລ້ວແຫຼະນະ. ບາງຄົນກໍວ່າຂົມ ຂ້ອຍກິນໄດ້ເດ້ຂ້ອຍ. ຢູ່ ເຈັບ ຄັກແລ້ວ ຊ່າງບຸດ ຄັກແລ້ວ. ບັດເຮືອນໃຫຍ່ເດ້ ຈັກແມັດ ເຮືອນໃຫຍ່ໂຕນີ້? 6 ແມັດ. ໂຕນີ້ອັນຫຼຸດລື່ນ 2 ແມັດຊື່ເນາະ. 4 ແມັດ ພີ່ນ້ອງ 5 ແມັດ 6 ແມັດເນາະ. ນັ້ນນະວ່ານ້ອງຫຼ້າກໍຕົກເກາະອອກມາກໍພໍໆກັນເລີຍເດ້ພີ່ນ້ອງເອີຍເນາະ. ມັນໃຫຍ່ຢູ່ເດ້. ບັດນີ້ກໍ ໂອ້ ເປັນ ຫຼັງຈາກ 6 ແມັດກໍ ໂອ້ຍ 10 ແມັດເນາະ ເປັນ 10 ແມັດພຸ້ນແລ້ວ. ມົນທົນເລີຍໄດ້ລະ. ໂອ້ ຮະ ມົນເລີຍໄດ້. ອັນນັ້ນແຫຼະ ຢ່າວ່າມົນທົນໄດ້ບາດນີ້. ກະ 10 ຄູນ 10 ແລ້ວເນາະ. ບ່ອນກິນເຂົ້າ ບ່ອນເຮັດກິນ ຫ້ອງນ້ຳເນາະ. ຫ້ອງນ້ຳ ເອົາໄປຫ້ອງນ້ຳເດ້ ເນາະ. ໂອ້ຍ ດີໃຈບໍ່ຜູ້ຊ່ວຍ? ຍິ້ມເດີ ຍິ້ມເດີ. ບໍ່ຍິ້ມວ່າຫົວເນາະ. ໂອ້ ຍິ້ມວ່າຫົວບໍ່? ບອກໄປຮຽນແພດ ແຄລດໄປຮຽນໝໍບໍ່? ນັ້ນແຫຼະ ຍັງວ່າບໍ່ຍິ້ມວ່າຫົວ. ໂອ້ ຊ່ວຍນີ້ພີ່ນ້ອງເອີຍ ມັນຕື່ນເຕັ້ນ ເນາະ. ໃຫ້ຫົວເບິດໃຫ້ເນາະ. ແມ່ນ ຍິ້ມເບິດໜ່ວຍ. ຂ້ອຍກໍໄດ້ບໍ່ໄດ້ເຂົ້າມາຫຼາຍມື້ພໍສົມຄວນ. ຜູ້ຊ່ວຍເອີຍ ແບັດໂທລະສັບຂ້ອຍມັນແບັດບໍ່ທົນ ແບັດໂທລະສັບຫາ. ກໍເຫັນເຈົ້າຢູ່ ເອີຍ ນ້ອງຫຼ້າກໍຂະມຸກຂະມຸກ ໄມ້ເສັ້ນກໍຄືວ່າ ແບັດໝົດ ຫຼານເພິ່ນສົ່ງໃຫ້. ຂ້ອຍກໍຄຽວເຮັດຢາກເຮັດຂອງແລ້ວ ຂ້ອຍກໍຄລິບກໍບໍ່ໄດ້ຖ່າຍ ບາງທີບາງມື້ ເພິ່ນບັກໄມ້ລົງເຕົາ ແລ້ວເຫັນມັນຊື່ມັນຫຍັງແລ້ວ ຢາກໃຫ້ ຢາກໃຫ້ນະບ່າວເພິ່ນ. ອັນໃດອະ? ໄມ້ ໄມ້ອັນນັ້ນບໍ່? ແມ່ນ. ບໍ່ໄດ້ເງິນໃຫ້ເພິ່ນດອກ. ເພິ່ນວ່າບັກລົງເຕົາແລ້ວເຫັນໄມ້ມັນຊື່ຫັ້ນນະ ມັນງາມແລ້ວເລື່ອຍໃຫ້ ເລື່ອຍໃຫ້ ເລື່ອຍໃຫ້ເລີຍລາວ. ແລ້ວກໍມາເຮັດອັນຂອງນ້ອງດາວ ຄັນມັນບໍ່ພໍກໍຊິເອົາແຕ່ຕົວນີ້ແຫຼະໄປໃຫ້ໃສ່ເລີຍ. ເອົາເຮັດຫຍັງຂອງນ້ອງດາວນະ? ເຮັດອັນນີ້ເຮັດ ຮະ? ມຸງກອກນ້ຳ ອັນ ກອກນ້ຳໂຕໃດ? ອັນນັ້ນ ກອກນ້ຳໂຕຍວກຫັ້ນເດ້. ອໍ ບ່ອນໄວ້ເຂົ້າແລ້ວ ແລ້ວ ເຮັດໄວ້ ກໍຍັງກອກນ້ຳ ເຮັດບ່ອນໄວ້ເຂົ້າໄວ້ນ້ຳອີກ. ຂອງເພິ່ນກໍຊິຂໍເອົາຂອງຫຼານນັ້ນໄປໃຊ້ໃຫ້ເພິ່ນຫັ້ນນະ. ບໍ່ຫຼາຍດອກ ບໍ່ພໍ ເຂົ້າຈັ່ງນັ້ນເນາະ. ວ່າ ໂອ້ຍ ເຫັນມັນງາມ ວ່າ ໂອ້ຍ ໄມ້ເປື່ອຍຢ່າງດີ ເພິ່ນວ່າ ໄມ້ມັນໜາແໜ້ນເນາະ ມັນງາມ ທົນແດດທົນຝົນເນາະ ໄມ້ເປື່ອຍ ພີ່ນ້ອງເອີຍ. ຖອຍມາໃຫ້ ໄດ້ຍາມໃດກໍໃຫ້ ເພິ່ນວ່າເງິນ ຜູ້ອັນເຮັດຖືກລົດຫັ້ນເດ້ ຜູ້ຊ່ອຍຖືກລົດຫັ້ນ. ອໍ ນັ້ນແຫຼະ ເຂົາແລ່ນບໍ່? ບໍ່ແມ່ນ ບໍ່ຈ່ອຍເນາະ ຈ່ອຍ. ອໍ ບໍ່ຈ່ອຍ. ເອົາມາກໍໄວ້ແລ້ວ ວ່າຍັງບໍ່ທັນໄດ້ເດ້ເງິນຄຳກໍໄດ້ວ່າ. ເທົ່າໃດນັ້ນນະ? ຄັນວຽກກໍຈະມາຊ່ອຍ ບໍ່ມີເວລາ ເພິ່ນວ່າ ເພິ່ນໄມ້ອັນນີ້ແຫຼະ. ໂດຍ ເອົາໄມ້ມາຊ່ອຍເຫື່ອແຮງກັນເນາະ. ມາຊ່ອຍ ຊ່ອຍກໍຄືເວົ້າແລ້ວເນາະ ເງິນເນາະ. ໂອ້ ຊ່ອຍກັນໄດ້ເນາະ. ກໍຍາມໃດກໍໄດ້ເພິ່ນວ່າ. ແນວເພິ່ນກໍ ເຫັນບັດໄມ້ເປື່ອຍແດ່ ບັດລາວແກ່ມາກໍງາມແດ່ນະນ້ອງຫຼ້າ. ງາມແຫຼະໄມ້ແນ່ ຕົງຊື່ຈຶດຢູ່. ເລີຍວ່າ ໂອ້ຍ ກະຢ່າດອກວ່າ ເອົາແລ້ວແຫຼະຊ່າງເອີຍ ວ່າເຮັດແນວໃດ ຫຼານເພິ່ນກໍຢາກໃຫ້ໄດ້ຕົວງາມວ່າ. ອັນນີ້ຂ້ອຍກໍຍັງໂຕນມາປ້າຍລູກນ້ອງຢູ່ໃຫ້ເຂົາເຮັດ. ມື້ນັ້ນເພິ່ນກໍມາຊ່ອຍປູກະເບື້ອງ ປູກະໂລຊ່ອຍ ຊ່ອຍມື້ໜຶ່ງ. ບໍ່ມີຫຍັງຫຼາຍດອກ ເພິ່ນວ່າ. ຕັ້ງເສົາແລ້ວ ແລ້ວກໍວ່າຊິເຮັດຕົວໃດຕໍ່ ຊ່າງກຸດບາດນີ້ ຊິຂຶ້ນໄມ້ບໍ່ ຫຼືວ່າຊິກໍ່ເລີຍ? ບໍ່ແລ້ວ ເອົາໄມ້ໃສມາຂຶ້ນ ຍັງບໍ່ມີ ເນາະ ຄືວ່າແລ້ວເນາະ. ຢ້ານວ່າເນາະ ມີເງິນມີງົບແລ້ວເນາະ ຍັງບໍ່ມີບໍ່? ແລ້ວບໍ່ມີຫຍັງ ຕັ້ງເສົານີ້ແລ້ວກໍ ມີແຕ່ຕັ້ງເສົາ. ຄັນວ່າຊິອັນເທໄປຊັ້ນກໍ ເທຄານ ເທຄານນະ ໝາກຫີນເນາະ ຫີນເບິດໝົດ. ເຫັນຊ່າງພຸດເພິ່ນເລັມຢູ່ ເມື່ອກີ້ເລັມມາພໍໄດ້ຜັງເສົາ. ເຫັນເພິ່ນເລັມຢູ່ພີ່ນ້ອງເອີຍ ເພິ່ນເລັມເອົາຢູ່ເມື່ອກີ້ນີ້. ຊາຍຍັງມີຢູ່ສອງກອງ. ຊາຍຍັງພໍໄດ້ຜັງຢູ່ດອກ ພໍໄດ້ອັນນີ້ຢູ່ດອກ ເທຄານນີ້ ເທຄານ ຕິດກັນກະຊິພໍ ຕິດກະພໍ ເທຄານກະພໍ. ແຕ່ວ່າບັນຫານຳ ໝາກຫີນແຮ່ເນາະ ແມ່ນແຮ່ ໝາກຫີນພີ່ນ້ອງເອີຍ ໝາກຫີນຍັງຢູ່ ຢູ່ໃນລະບົບຕົວນີ້ຖືວ່າເທພື້ນ ໜ້າຈະພໍໝົດເລີຍ. ມັນຊາຍ ສະເພາະຊາຍ ຕິດພ້ອມ ເທພື້ນພ້ອມ. ແມ່ນ ພໍບໍ່? ພໍ ພໍເນາະ ມັນເຈັບໄດ້ແຕ່ນັ້ນປົກໄວ້ ນີ້ແນ່ ນະແນ່ນີ້. ຊາຍສອງກອງພໍໄດ້ເນາະ ຊາຍ ແລ້ວກໍເທພື້ນກອງຕົວນັ້ນແນ່ ນ້ອງຫຼ້າ ເພາະວ່າເທກວມກັບຕົວກັນເປື້ອນຕົວນີ້ເດ້. ແມ່ນນີ້ ຕົວກັນເປື້ອນເຮົາກໍເທບັກຫຼາຍໆເນາະ. ແມ່ນ ແລ້ວກໍເທອອກມາເລີຍ ກໍບໍ່ຫຼາຍປານໃດ ປູນປະມານ 15 ເນາະນ້ອງຫຼ້າ. ຈະວ່າເນາະ ຊິເກາະເອົາມາແບບໃດນີ້ ລຸ້ນເກາະແບບນີ້ບໍ່? ເຈົ້າຫັ້ນແຫຼະ ແບບດຽວກັບນ້ອງຈ້ອຍບໍ່? ມັນໄດ້ຊົງຕົວນີ້ໄດ້ນີ້ ມັນໄດ້ຊົງຕົວນີ້ ແບບຄືນ້ອງຫຼ້າເລີຍ. ໂດຍ ແມ່ນ ແຫຼະ ໂອ້ ມັກໄວ້ນັ້ນບໍ່? ແມ່ນ ໂອ້ ຫຼຸດລົງມາເດ້. ເອົາ ກໍເອົາແບບອັນຊົງດຽວຄືນ້ອງຫຼ້າເນາະພີ່ນ້ອງ ເກາະຕົງໄປພຸ້ນເລີຍເນາະ ຍັງພຸ້ນ. ໂດຍ. ເອົາແບບຊົງດຽວເລີຍເນາະ. ແມ່ນ. ເຮັດໂຕນບໍ່ ຫຼືວ່າເຮັດສະເໝີ? ໂຕນໄດ້ເນາະ. ໂຕນນັ້ນແຫຼະ. ໂຕນແຫຼະເນາະ. ມັນຈະໄດ້ ໂອ້ ໂຕນີ້ ຊ່ອງລາຄາເດ້. ແຕ່ຄືແຕ່ບໍ່ຄື ແຕ່ວ່າຫຼັງໂຕນີ້ມັນສະເໝີກັນເລີຍ. ຫຼັງໂຕໃດ? ແຕ່ວ່າປະຕູຢູ່ຫຼັງໃຫຍ່. ປະຕູຫຼັງໃຫຍ່. ແມ່ນ ໂຕນີ້ ໂຕຫຼັງນອກນີ້ມັນສະເໝີກັນມາເລີຍ. ໂຕຫຼັງນອກນີ້ບໍ່ໂຕນບໍ່? ບໍ່ໂຕນເດ້. ເຮັດແນວໃດຈັ່ງວ່າບໍ່ໂຕນ? ເອົາໄປຕາມກັນເລີຍ. ແລ້ວແຕ່ຊ່າງບຸນເລີຍ ເນາະ. ລາວເຮັດແນວໃດກໍໄດ້. ຫຼັງຢູ່ເທິງຫັ້ນ ໃຫ້ມັນໂຕນກັນເນາະ. ແຕ່ວ່າຢູ່ລຸ່ມບໍ່ໂຕນ ໃຫ້ມັນສະເໝີອອກມາເລີຍ. ຂ້ອຍກໍຊິຖ້າຮັບຊົມເບິ່ງແຫຼະ ຂ້ອຍກໍໄດ້ FC ຂ້ອຍກໍໄດ້ ເນາະ. ເຫັນ FC ເພິ່ນຄຸມຂ້ອຍມາຖ່າຍຢູ່ ໂອ້ຍ ມາຖ່າຍເຮືອນຊ່າງບຸນແດ່ ພີ່ນ້ອງເອີຍ. ນ້ອງຫຼ້າກໍໄດ້ເນາະ ພໍນ້ອງຫຼ້າ ພີ່ນ້ອງ ໃນໃຈກໍຢາກມາຖ່າຍແຫຼະ. ຖ່າຍອັນຄລິບຂ້ອຍໄດ້ປະມານຄລິບໜຶ່ງ ຕັດລົງຄລິບ ແບັດເບິດ ຍັງເຫຼືອ 10% ຫຼື 20%. ສົງໄສແບັດເຕີຣີມັນໂລແລ້ວເນາະ ມັນເສື່ອມ ມັນເສື່ອມ. ໂທລະສັບໄປ 3 ປີແລ້ວເດ້ 3 ປີ 4 ປີແລ້ວ. ຄຸ້ມຄ່າ. ແມ່ນແຫຼະ. ຕັ້ງແຕ່ເຮັດງານຢູ່ເຮືອນອ້າຍທົ່ງ ປີ 2021 ບໍ່ ຫຼືວ່າ 2022 2022 ປະມານນີ້ແຫຼະ. 4 ປີແລ້ວ. 22 23 24 25 3 4 ປີ. ປະມານນັ້ນແຫຼະເນາະ. ເອີຍ. ຂ້ອຍໄປກໍປີໜຶ່ງເນາະ. ໄປທັງປີໜຶ່ງ ເອົາເມຍກໍປີໜຶ່ງອີກແຫຼະ. ໂອ້ ບໍ່ທັນໄດ້ຮອດປີເຈົ້າໄປ. ອ້າວ ບໍ່ຮອດໄດ້ອີກເຈົ້າ. ໄປໜ້ອຍດຽວເນາະນ້ອງຫຼ້າ. ບໍ່ຮອດປີໃດ ຕັ້ງແຕ່ເຮືອນນ້ອງຍືນພຸ້ນເນາະ. ເຮືອນພຸ້ນ ບ້ານຫຍັງ? ບ້ານນັ້ນ ອັນ ປະໜາມ. ປະໜາມ ອັນເຮືອນເອື້ອຍວັນຕາ. ແມ່ນ. ແມ່ນບໍ່? ເຈົ້າເຄີຍໄປແລ້ວຫວາ? ໄປແລ້ວ. ໄປແລ້ວເນາະ. ຂຶ້ນຫຼັງຄາເນາະ ຍັງພຸດ ຂຶ້ນມຸງຫຼັງຄາ ເປັນປີບໍ່ໄດ້ ຍັງພຸດກໍໄດ້. ບໍ່ ຄືວ່າເນາະ ຂ້ອຍບັດບໍ່ເຫັນ ຄົນໂສດເຈົ້າ. ຄົນລະບ່ອນເນາະ. ໄປແລ້ວ. ຂ້ອຍຢູ່ບ້ານນ້ອຍ ຂ້ອຍໄປຢູ່ບ້ານໃຫຍ່. ກໍບໍ່ເຫັນກັນອີກ. ວ່າຮອດຂ້ອຍລະເດີນກ່ອນລາວຂ້ອຍ. ຂ້ອຍໄປ ໂອ້ຍ ເປັນປີແລ້ວ ລະລາວມາຕາມຕຳຫຼັງບາດນີ້. ຕາມຕຳນານ. ເມຍຊະມານັ້ນຈ້ະ. ໂອ້ຍ ຂ້ອຍກໍເລີຍພໍເພິ່ນກໍໄດ້ ຫາກໍໄດ້ເມຍນີ້ແຫຼະ ຂ້ອຍກໍໄດ້. ໂອ້. ອ່ະ ໄມ້ນີ້ ເກີດຊາດໃດກໍຫາກໍໄດ້ເມຍລະ. ເວົ້າໄມ້ ເວົ້າໃສ່ໄມ້ນະ. ບຸນວາສະໜາຂ້ອຍກໍຫາກໍໄດ້ເພິ່ນນີ້ແຫຼະ. ໂອ້ຍ ຊ່າງບຸນເອີຍ ເດີນຊາດໄດ້ມາເດີ ຂວັນເອີຍ ໄດ້ແລ້ວເມຍກໍໄດ້. ມາເດີ ຢູ່ໃສກໍມາ ມາເດີ ຂວັນເດີ ເນາະ. ແຕ່ຍັງບໍ່ທັນໄດ້ແຕ່ງງານເພິ່ນ. ຍັງບໍ່ໄດ້ແຕ່ງບໍ່ດຽວນີ້? ຍັງ. ໂອ້ຍ ເມຍເຈົ້າ. ຢ່າເວົ້າເນາະ ຄັນເວົ້າແນວນັ້ນໄດ໋. ຄົນຫຼາຍ. ຍັງບໍ່ທັນເປັນເມຍຂອງແທ້ໄດ໋ ຍັງປອມໆຢູ່ເດ້ ຄັນວ່າແນວນັ້ນ ຍັງພຸດ ຫາແມ່ເງິນນະ. ຂອງປອມນີ້ແຫຼະນີ້ນະ. ໂອ້. ວ່າ ໂອ້ຍ ເອີ້ນຂວັນໄວ້ກ່ອນ. ຕຳແໜ່ງຜົວນ້ອຍເພງ ວ່າ ເອີ້ນຂວັນໄວ້ກ່ອນ. ວ່າແຕ່ງກໍຍັງບໍ່ໄດ້ແຕ່ງໄດ໋ເນາະ. ອໍ ຈັ່ງພຸດ ຂວັນເອົາຫັ້ນນະ. ໂອ້ຍ. ບໍ່ໄດ້ຂວັນເນາະ. ໂອ້ ພີ່ນ້ອງເອີຍ. ເວົ້າກ້າເວົ້າວ່າເມຍເພິ່ນນະວ່າ ເນາະ. ບໍ່ໄດ້ແຕ່ງເພິ່ນເຂົາຈະກີ້ ເນາະ. ຈັ່ງພຸດເອີຍ. ບໍ່ແຕ່ງແລ້ວເນາະ. ບໍ່ຢາກມັກ ບໍ່ຢາກມັກບໍ່ ຊາວມັກບໍ່ ຢ່າເນາະລະ. ເນາະ ພີ່ນ້ອງເອີຍ ດຽວມາເລັງເບິ່ງນຳກັນ. ເລັງຄັກ. ບໍ່ໂຕ ສຸດຍອດແລ້ວ ສ່ຳນີ້ແລ້ວກໍໄດ້ ງາມໆໆ. ຕາມສາຍຕາຖືວ່າກໍບໍ່ເກີນ 100 ປານໃດເນາະ. ໂອ້ຍ. ທຳມະດາຢູ່. ມັນກະ 70 ນີ້ແຫຼະ. 60 70 ໃຫ້ 100 ມັນກໍບໍ່ 100 ດອກ ໃຜຊິຕັ້ງເສົາ 100 ເສົາ 100 ກໍໄດ້ກະດອກເນາະ. ກະມັນໄດ້ແລ້ວກໍໄດ້ແຫຼະ ພີ່ນ້ອງເອີຍ. ແບບນີ້ແຫຼະ ກໍເຮັດຕໍ່ໄປນີ້ແຫຼະ. ເຄີຍເຮັດຢູ່ເນາະ ຜ່ານມາກໍຢູ່ບ້ານຢູ່ໃສຢູ່ໃສກໍເຮັດເນາະ. ສ່ຳໃດສ່ຳໜຶ່ງກໍໂອເຄແຫຼະ. ແມ່ນ. ຂໍແຄ່ບໍ່ໃຫ້ມັນລົ້ມລະ ລົ້ມນະ ລົ້ມຫຼາຍນະ. ຄັນເສົາມັນລົ້ມ ມັນຍາກມາແລ້ວ. ແມ່ນ. ເວລາເຮົາຂຶ້ນໄມ້ຂຶ້ນຕອກ. ອໍ ເນາະ. ເວລາເຮົາກໍ່ ເຮົາຕັ້ງວົງກົບ ຜູ້ຊ່ວຍຕີໄດ້ບາດນີ້. ເຮັດບໍ່ບາດນີ້? ເຮັດວຽກໄດ້ເນາະບາດນີ້. ຄ່ຳໄດ້ຍັງບໍ່ໄດ້ ລົງມືແລ້ວເນາະ. ໂອ້ ໂອ້ ໂອ້. ເສົາເພິ່ນນີ້ເດ້ ຂຸດເທກັນເປື້ອນຕົວໃດ ຈັ່ງມາຍໍເສົາໄວແທ້ເຈົ້າພຸ້ນ. ເທກັນເປື້ອນມື້ໃດນີ້? ເອົາແຕ່ເຊົ້າ. ຮະ? ເຊົ້ານີ້ແຕ່ເຊົ້າ. ເທກັນເປື້ອນແຕ່ມື້ເຊົ້ານີ້ພຸ້ນ. ໂອ້ຍ ເອົາແຕ່ເຊົ້າ. ໂອ້ຍ ມື້ເຊົ້ານີ້ຂ້ອຍລົງຕັກບາດ ມື້ເຊົ້ານີ້ ຂ້ອຍບໍ່ໄດ້ລົງ. ລົງຕັກບາດ ຖ່າຍຄລິບຂຶ້ນມາແຕ່ຕັກບາດ ແລ້ວກໍອອກໄປນາ ຂ້ອຍບໍ່ໄດ້ລົງ. ກະວ່າຊິເອົາງົວອັນຂຶ້ນລົດນຳອ້າຍກັນ ໄດ້ຖ່າຍສອງຄລິບນັ້ນແຫຼະ ພໍດີແບັດໂທລະສັບເບິດ ເລີຍບໍ່ໄດ້ມາຖ່າຍມື້ເຊົ້ານີ້ຫະ. ບໍ່ໄດ້ລົງຊ້ຳ ຄິດວ່າຊິ ແມ່ນບໍ່? ເຮັດອັນນີ້ແລ້ວກໍ ຢ່າແຫຼະ ຜູ້ຊ່ວຍເພິ່ນທຳບຸນເພື່ອແຫຼະ. ຜູ້ຊ່ວຍລົງບໍ່ມື້ເຊົ້ານີ້? ລົງບໍ່? ເຈົ້າກໍບໍ່ມາທັກຂ້ອຍແດ່ ຂ້ອຍຖ່າຍຄລິບໄດ້ມື້ເຊົ້ານີ້. ທັກໄດ້ ຂ້ອຍຢູ່ເທິງ ຮະ? ອັນນັ້ນບໍ່ໄດ້ເທິງ ບໍ່ໄດ້ຢາກ ພໍດີບໍ່ໄປຊ່າງເພິ່ນວ່າ ເຮົາແຈກບໍ່ ເຮົາ ໄປມາ ມາແມ່ ຢູ່ຝັ່ງພຸ້ນ. ແມ່ນ. ຢູ່ຄົນລະຝັ່ງຊັ້ນເນາະ. ຂ້ອຍລົງນຳຫຼັງໝູ່ໄດ໋ຂ້ອຍ. ເຫັນນ້ອງຈ້ອຍ ນ້ອງຈ້ອຍ ເອີຍ ນ້ອງຖ້ວຍ ບ່າວສົງ ນ້ອງວີ ລົງເບິດ ແມ່ນ ນ້ອງພໍ່ ແອບລົງ ຢູ່ກໍມິດຊະໝໍຢູ່ ໄປຫາເພິ່ນບໍ່ເຫັນເພິ່ນໄປ. ໂອ້ຍ ນ້ອງດາວລະເມືອບ້ານຕູມ. ບໍ່. ຫາວ່ານີ້ ເອົາເລີຍ ຂ້ອຍແຊັດຊວນເພິ່ນຢູ່ ບໍ່ລົງບໍ່ວັດນຳກັນບໍ່ ເພິ່ນວ່າຄາວຽກ ເພິ່ນວ່າຢູ່ບ້ານຕູມ. ໄປເຊົ້າ ໄປເລີຍ ໄປເລີຍ ໄປເລີຍ. ແລ້ວນີ້ເລີຍກໍເຮັດອັນນັ້ນ ອັນນັ້ນໄວ້ຂ້າວໃຫ້ເພິ່ນ. ກິນນຳກັນມື້ມື້ອັນ ວ່ານີ້ເສຍຫຍ້າອີກ ເສຍຫຍ້າທັງ ເອົາອີກແມ່ນະ ເອົາຫຼາຍເດ້ ຂ້າງເຮືອນນ້ອງຈ້ອຍແລ້ວ ແລ້ວກໍຂ້າງທັງແທ້ງນ້ຳກັນແລ້ວ. ອັນນີ້ ນີ້ແຫຼະ ມັນກໍໄດ້ຢາກເຮັດເນາະ. ໄດ້ກໍຢາກເຮັດແລ້ວ ກ່ອນ ເອົາໄວ້ກ່ອນ ຍັງບໍ່ໄດ້ໄປທາງ ໂອ້ ໂຕ ບໍ່ງ່າຍເດ້ຜູ້ຊ່ວຍເນາະ ໄດ້ຍັງບໍ່ມີ ພີ່ນ້ອງເອີຍ ລາວກໍໄດ້ ຍັງຍວກຢູ່. ອັນນີ້ແຫຼະ ຄ່ອຍເປັນຄ່ອຍໄປ. ໄປແລ້ວເນາະ. ຍັງໃຊ້ຍວກຢູ່ ພີ່ນ້ອງເອີຍ. ຢູ່ໃກ້ກັບໃຜດອກ. ນ້ຳມັນກໍອອກຄັກເນາະ. ໄດ້. ມາ ມາ ຊິໂຍກໃຫ້ອີກ ມາ ມາ ຊິໂຍກໃຫ້ ມາ ຈັກຄູ່ໜຶ່ງ ມາ ລອງເບິ່ງກ່ອນ ລອງເບິ່ງກອກ. ເອົາເລີຍ ແຄ່ນີ້ລະ ຖອດໃສ່ຖົງເອົາ. ໃສ່ນີ້ຫາ ດຶງເລີຍ. ນີ້ບໍ່? ແມ່ນ ເອົາໄປເລີຍ. ໂອ້ ໂຕ ໃຫ້ຈັກຊິໄດ້ຈັກບໍ່ຜືດເນາະ. ແມ່ນ. ນ້ຳອອກແຮງຢູ່ ຜືດ ພີ່ນ້ອງ ນ້ຳມັນຫຼາຍຈັກມັນຜືດ. ແມ່ນ. ນ້ຳມັນດູດເດ້. ໄດ້ ໄດ້. ຮະ? ດຶງຂຶ້ນມາກໍອອກເລີຍ. ນ້ຳມັນຫຼາຍເດ້. ຫຼາຍຢູ່. ຕະກີ້ລະຈ້າງຄູ່ໄດ້ຢູ່ນັ້ນລະ ຕອນນີ້ກໍຖົມອັນນີ້ລະຈ້າງບໍ່ໄດ້. ໃຫ້ຖົມຍັງຂຸດບໍ່? ອັນນັ້ນເດ້ ລົດເພິ່ນຖົມໝ່ອງນີ້ ມັນມີໜອງ ມັນບໍ່ລິບລົງບໍ່ ຍັງຂຸດນີ້? ບໍ່ລິບ. ຄັກແນ່ເນາະ ວ່າມັນລິບ ວ່າລົງມັນລິບລົງ. ໂຫ ຂ້ອຍໄດ້ເປັນໂທດບາດນີ້. ຂອບໃຈ ຂອບໃຈຫຼາຍໆ. ຄົງງຸ່ມແລ້ວ ຢ່າຂຸດເສົາ ຢ່າມັນບໍ່ເລີຍເນາະ. ຜູ້ດຽວເອີຍ ຜູ້ຊ່ວຍເພິ່ນລົງວັດທຳບຸນ. ໂອ້ ເຈົ້າຂຸດຜູ້ດຽວເຈົ້າບໍ່? ເຈົ້າຂຸດຊິທຳບຸນແລ້ວ ອັນນີ້ນີ້ລະ ເພິ່ນຂຸດຜູ້ດຽວ ເພິ່ນຄ່ອຍຂຶ້ນມາພໍດີເພິ່ນແລ້ວ. ໂອ້ ເອົາເສົາມາ ດຽວຫາເຈົ້າຢູ່ ເຫັນຢູ່ ເຈົ້າເຮັດອັນນັ້ນ. ໂອ້ ເພິ່ນກໍຍັງບໍ່ແລ້ວເນາະ ຄືເຫັນຈັບແບ້ມາ. ຫຶ? ແບ້ຈະບໍ່? ແບ້ຂ້ອຍ ແບ້ຂ້ອຍຍັງຕົວດຽວນັ້ນແຫຼະ. ມາແລ້ວແບ້. ໂອ້ ຂ້ອຍມາແລ້ວ ແບ້ລາວມາລ້ຽງ ແບ້ລາວເອງຕະກີ້ບໍ່? ແບ້ຂ້ອຍເອງຕະກີ້ ຍັງເຫຼືອຕົວດຽວນັ້ນໃດ. ແບ້ຂ້ອຍຊື້ເອງກັບມືໃດ ລົດຕຳຕາຍຈົນເບິດ. ໂອ້ ວ່າຫັ້ນບໍ່? ມັນໄດ້ລູກ ກຳລັງໄດ້ລູກຊ່ຳນັ້ນແຫຼະ ສອງໂຕ. ແຕ່ໃໝ່ໆ ຕາຍເບິດທັງແມ່ທັງລູກ ລົດເຂົາຍໍ. ຂ້ອຍລະວ່າເຈົ້າໄປຊື້ແບ້ມາແລ້ວບໍ່? ອັນເວົ້າ ຂໍອະນຸຍາດໃສ່ອອກເລີຍ. ໂອ້ ລົດໃຫຍ່ເນາະ. ລົດໃຫຍ່ເພິ່ນກໍໄດ້ບໍ່ໄດ້ນ້ອງຫຼ້ານີ້ ນີ້ກໍສົ່ງລົມໃຫ້ນ້ອງຫຼ້າ ຈະເຫັນບໍ່? ໂອ້ຍ ເຫັນແລ້ວ. ດອກຊ່າງຂຸດຢູ່ເມື່ອກີ້ນີ້ຫາ ຕ້ອງລົມຈັ່ງໄດ້ເບິດແຫຼະ ພີ່ນ້ອງເອີຍ. ເອົາງາມ. ຫຶ? ຍັງທໍ່ ຍັງທໍ່ບໍ່? ໂອ້ ຍັງທໍ່ຍັງໜັງເນາະ. ສວນຍັງຫັ້ນແຫຼະ. ຢ່າດອກ. ເອົາ ຄ່ອຍເປັນຄ່ອຍໄປນັ້ນແຫຼະ ແມ່ນ ແນວໃດກໍໄດ້. ທຸກກໍທຸກຢ່າງໃຫ້ເນາະ. ມີໄກ່ຊິນອນຄອນ. ຈັກເພິ່ນເອົາມາແຕ່ໃສເນາະ ຄຳເວົ້າອັນນີ້ເນາະ. ທຸກຍັງໄງ ບໍ່ມີໄກ່ນອນຄອນ ບໍ່ມີໄດ້ຈັກພຸດ ອັນຍ່າໃຫ້ໄດ້ຕົວໜຶ່ງ. ຍ່າຍັງບໍ່ມີເນາະ. ອ່ະ ໄປແບບນີ້ແຫຼະ ຕາມປູນນີ້ແຫຼະເນາະ. ພໍໄດ້ເຮັດກໍດີໃຈແລ້ວ. ເຮັດໄປເລັກໆນ້ອຍໆເນາະ ຂະໜາດເຄືອໝາກບວບໝາກແຕງມັນຍັງຂຶ້ນຮອດປາຍໄມ້ ນີ້ກໍດີໃຈແຫຼະເນາະຫຼານເນາະ. ແມ່ນແລ້ວເນາະ. ຄ່ອຍໄປຄ່ອຍລາມໄປເລື້ອຍໆ. ຂະໜາດເຄືອໝາກບວບປູກຕະກີ້ຍັງບໍ່ເຫັນໜໍ່ເນາະ. ແມ່ນ. ປູກໄປປູກມາ ປູ້ ຮອດປາຍກຸກຈິກພຸ້ນ. ຊ່ຳນີ້ຂ້ອຍກໍດີໃຈນຳຫຼາຍໆພຸ້ນລະ. ໂອ້ຍ. ເພື່ອແມ່ເພິ່ນນັ້ນ ເພິ່ນຫາໄດ້ກໍບໍ່ໄດ້ງ່າຍ ເດ້ ໃຈບຸນເພິ່ນຊິຫາເງິນໄດ້ແຕ່ລະບາດແຕ່ລະສະຕາງເນາະ ແຕ່ລະປີແຕ່ລະນັ້ນ. ມີເຫື່ອແຮງບະ ສູ້ເພື່ອຊີວິດ. ສູ້ອັນໃດໃຜກໍໄດ້ເນາະ. ສູ້ບໍ່ໄດ້ແລ້ວ. ໂດຍ. ເພິ່ນຫາເງິນໄດ້ຫຍັງ ເຮັດໄດ້ຈ້ະລະ ເພື່ອຊິມາໄດ້ເນາະ. ນີ້ເຮົາເຮັດ ໂອ້ຍ ສູ້ເລີຍ. ມັນຈະສະໜຸກກັບມັນ. ຮະ ໂຍເນາະ ມັນໃກ້ແລ້ວໃດ໋ ຄືຂ້ອຍວ່າແຫຼະເນາະ. ຄັນເກີນກວ່າຫັ້ນກໍຢ້ານໂທລະສັບຂ້ອຍມີບັນຫາອີກ ມັນຖ່າຍເກີນ ມັນຕັດບໍ່ໄດ້ ມັນຕັດຄລິບບໍ່ໄດ້. 23 ນາທີລະ. ມາເບິ່ງຊ່າງພຸດເທກ່ອນຈັກເສົາໜຶ່ງ. ໃສ່ຄຸຫະ ຕັກເທກ່ອນຈັກເສົາໜຶ່ງນີ້. ຕັກໃສ່ເລີຍ ບໍ່ຈະຕົກທີ່ຄຸໄດ້. ຕັກໃສ່ເລີຍ ບໍ່ຊ່ວຍ ຢູ່ໃກ້ລະ. ເອົາຕົ້ນໃດກ່ອນກໍໄດ້ ເຮັດໂລດ. ຊ່າງພຸດວ່າຕົວໃດກໍໄດ້ເບິດລະ ລາວວ່າ. ນີ້ເດ້. ມັນຍາກ ຄັນຊ່າງມາເອົາເລີຍນີ້ກໍ ໂອ້ ມັກແຫຼະ. ເພິ່ນຊິມີການຂອບບຸນຂອບຄຸນຜູ້ໃຫຍ່ອີກ ພີ່ນ້ອງເອີຍເນາະ. ໂຄແຫຼະເນາະ ຂອບອົກຂອບໃຈເພິ່ນແຫຼະເນາະ ອັນໃດກໍໄດ້ ດອກຜູ້ໃຫຍ່ເພິ່ນຊ່ອຍ ພີ່ນ້ອງເອີຍ. ແນວໃດເຮົາກໍບໍ່ມີຄຳໃດຊິຕອບແທນເພິ່ນ. ແມ່ນ. ມີແຕ່ຄຳຂອບບຸນຂອບຄຸນ ຫຼືວ່າຄຳອວຍໄຊອວຍພອນນັ້ນແຫຼະ. ແມ່ນ. ຂອບອົກຂອບໃຈເນາະ. ແມ່ນ. ເທົ່ານັ້ນແຫຼະ ພີ່ນ້ອງເອີຍ ເຮົາກໍໄດ້ ແນວໃດບໍ່ມີເນາະ. ອ້າວ ເຕັມແລ້ວບາດນີ້. ອ້າວ ອ້າວ ຫາມຸມນັ່ງບໍ່ໄດ້ ຄັນວ່ານັ້ນແລ້ວລະກໍໄດ້. ເວລາຂ້ອຍກໍຈຳກັດແດ່ ຊິກັບເມືອເຮັດຊ່ອຍເຂົາເຈົ້າກ່ອນ. ຈະໄດ້ກໍບໍ່ມີຫຍັງເດ້ ວ່າໄປພີ້ແລ້ວ. ຢ້ານເຂົາອັນນີ້ເນາະ ແປະຊ້ຳ. ນະ ຂ້ອຍກໍໄດ້ເຂົ້າມາເຮັດຊ່ອຍຊື່ໆລະ ບໍ່ມີເງິນບໍ່ມີຄຳໃຫ້ໃດ. ຂໍເຫື່ອຂໍແຮງນຳອ້າຍໆນ້ອງວ່າຊັ້ນຊະ. ຂ້ອຍກໍເວລາໄດ້ເງິນໄດ້ຄຳ ຂ້ອຍກໍຍື່ນຢູ່ ຂ້ອຍກໍໄດ້ ບັດຂ້ອຍໄດ້. ຄັນມີຂ້ອຍບໍ່ໄດ້ຂີ້ໜຽວໄດ໋ຂ້ອຍ ມີຂ້ອຍໃຫ້ໄດ໋ຂ້ອຍ. ເອົາອີກເນາະ. ເນາະ ມີກໍໃຫ້ກັນໄປ. ຜູ້ມາຊ່ອຍໜັກໜາກໍໃຫ້ແດ່ບໍ. ໃຫ້ ຄືຢາກກິນກາແຟກິນຫຍັງກໍຊື້ໃຫ້. ເອົາ ໃຊ້ໄວ້ຊິຕັກໃສ່ລົດໃຫ້ພຸ້ນ. ເອົາ ຈະເອົາໄວ້ໃຫ້ຕັກ. ເຕັມແລ້ວແຫຼະບາດນີ້. ໄປແມ່ ພຸ້ນງົວກິນເຂົ້າແລ້ວ. ໄປ ງົວໃຜກິນເຂົ້ານະ? ໂອ້ ຫຼາຍກວ່າໂຕນີ້ໄດ໋ນະ. ເສັດ ງົວໃຜນັ້ນ? ພຸ້ນ ເຕັມໝົດເລີຍພຸ້ນ. ເສັດເບິດໄຮ່ນາເຂົາ. ບໍ່ແຮງພີ່ນ້ອງ. ແລ້ວວ່າຜູ້ເຈົ້າເພິ່ນໄລ່ເຂົາກໍ ໃຊ່ເຈົ້າຂອງລາວ ບໍ່ແມ່ນນະ ກິນເຂົ້າລຸງວາດເນາະ. ຫຼາຍໄປ. ໂອ້ ສາມສີ່ໂຕພີ່ນ້ອງເອີຍ ເບິດເຂົ້າ ເຂົ້າເບິດເຂົ້າ ເຂົ້າຍາມນີ້ເນາະ ເຂົ້າອອກໝາກຊ້ຳ ກິນກໍເບິດແລ້ວແຫຼະ ບໍ່ໄດ້ປົງອີກໄດ໋ບາດນີ້. ແມ່ມັນຊິບໍ່ໄປໄດ້ຈັງພຸ້ນ. ໄລ່ແລ້ວ ເຮົາເຫັນເນາະ ຫອມແລ້ວເນາະ. ແມ່ນແຫຼະ. ໂອ້ຍ ເຂົ້າກຳລັງອອກໝາກຊ້ຳ. ຂ້ອຍລະຄິດວ່າເຈົ້າເພິ່ນໄລ່ ບໍ່ຫຼາຍບໍ່ໜ້ອຍຈັງພຸ້ນ ບໍ່ໄດ້ເບິ່ງບໍ່? ຫຼາຍເຕີບແລ້ວ ພຸ້ນລົງຮອດໄຮ່ນາ ກາງບໍ່? ຜູ້ຊ່ວຍກັນຕາດີຂະໜາດເນາະ ແນມເຫັນ. ຄັນດົນກວ່ານີ້ຈັກວ່າເບິດເປັນໄຮ່ບໍ່ຈັກ. ແມ່ນແຫຼະ. ຢາກໃຫ້ເບິ່ງ ຢາກໃຫ້ມັນບໍ່ໄລ່ບໍ່ໄດ້ໄດ້ລະ. ໂຢ ອ້າວ ຢູ່ໃກ້ເນາະ ເກີຍໆ ໃສ່ເພິ່ນເນາະ. ນັ່ງຢູ່ຕຽງນີ້ກໍໄດ້ນີ້ເຮົາ. ອໍ ເມື່ອຍບໍ່? ເພິ່ນຫອບແລ້ວໄດ໋. ເອົາແຫຼະ ເຈົ້າພາດແພ້ຄັກແນ່ໄດ໋ບາດນີ້. ໂອ້ຍ ເຈົ້າແພ້ກໍແພ້ເພິ່ນຊ່ຳໄດ໋ນີ້ໄດ໋. ອັນນີ້ໄດ໋. ແມ່ນແລ້ວ. ໂອ້ຍ ເຈົ້າສະບາຍໃຈເລີຍ ຊ່າງນີ້ມັນ ເອົາ ຄັນເອົາອອກມາລົງວັດຊະນີ້ເດ້. ຊ່າງບຸດລາວອັນນີ້ໄດ໋ ຊ່າງບຸດລາວຄາວຽກຢູ່ ມີແຕ່ເຈົ້ານີ້ແຫຼະບາດນີ້. ໄຫວວະ ໄດ້ຢ້ານປູນລາວແຂງໄດ໋. ໂອ້ 27 ນາທີເລີຍ. ເອົາ ຈັ່ງໃດກໍໄດ້ ເຂົ້າເລື່ອງເຂົ້າລາວບາດນີ້. ຂອບບຸນຂອບຄຸນເດີ ອັນແມ່ຫຼາຍໆເດີ ທີ່ຊື້ອັນປູນ ແລ້ວກະດິນຈີ່ ແລ້ວກະສົ່ງລົມ ແລ້ວກະເສົາ ອັນແມ່ໃຫ້ລູກມາໄດ້ຊ່ຳນີ້ ກໍຂໍໃຫ້ກັບຄືນມາໃຫ້ແມ່ຮ້ອຍເທົ່າພັນເທົ່າເດີ. ສຸດທ້າຍນີ້ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ແມ່ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ໄດ້ ຄວາມມຸ່ງມາດປາດຖະໜາ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ຢູ່ກັບລູກກັບຫຼານໄປດົນໆເດີ ສາ ທຸ ສາທຸ ພີ່ນ້ອງເອີຍ. ກາບຂອບບຸນຂອບຄຸນນ້ອງໄຊຫຼ້າ ໂດຍ ແລະກະຢູທູບເບີທຸກຄົນ ໂດຍ ທີ່ແຕ່ຕົ້ນຈົນຮອດມື້ນີ້ ໂດຍ ຖ້າບໍ່ມີຢູທູບເບີກໍຂ້ອຍຄືຊິບໍ່ມີໃນວັນນີ້ເນາະ ໂດຍ. ອັນພໍ່ແມ່ ໂລບມືກ່ອນຂ້ອຍກໍໄດ້ ກະຂໍໃຫ້ນ້ອງໄຊຫຼ້າຢູ່ດີມີແຮງ ຄວາມເຈັບ ໂດຍ ບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ສຸກກາຍສະບາຍໃຈ ໂດຍ ທຳໜ້າທີ່ສິ່ງໃດຂໍໃຫ້ລາບລື່ນໃນໜ້າທີ່ການງານເດີ ສາທຸ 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 ພີ່ນ້ອງ ເຮັງໆປັງໆເດີເນາະ ໂດຍ ໂອ້ ຄຳຜູ້ໃຈອວຍພອນນີ້ ສາທຸ ເຮັງໆປັງໆໄດ້ກັນເນາະ ຮະ ແລ້ວເນາະ ຍັງແລ້ວ ແລ້ວກະ ຮະ ກາບຂອບບຸນຂອບຄຸນ ຍັງຢູ່ບໍ່ ເອື້ອຍຫຼາຍໆ ໂອ້ ແຕ່ຕົ້ນຈົນຮອດມື້ນີ້ ຂໍໃຫ້ເອື້ອຍຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍທຳໜ້າທີ່ສິ່ງໃດກໍຂໍໃຫ້ລາບລື່ນໃນໜ້າທີ່ການງານເອື້ອຍເດີ ໃຫ້ເຈົ້າສຸກກາຍສະບາຍໃຈ ໃຫ້ລາບລື່ນໄປໃນໜ້າທີ່ການງານ ແລ້ວກະໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ຢູ່ໃນສັງຄົມເນາະ ໂດຍ ດົນໆເດີ ເດີ ສາທຸ ໂອ້ຍ ພີ່ນ້ອງເນາະ ໄປຊັ້ນນະ ແມ່ນ ໂອເຄ ໂອເຄ ບາດນີ້ໝົດແລ້ວບາດນີ້ເນາະ ໝົດແລ້ວ ໂອເຄ ໂອເຄ ຈັ່ງໃດກະ ນ້ອງເນາະ ໄຊຫຼ້າ ແລ້ວກະ ໂດຍ ຜູ້ຊ່ວຍຄືກັນເນາະ ສູ້ໆ ຈັ່ງໃດກໍໄດ້ ໂດຍ ທາງນ້ອງຫຼ້າເປັນກຳລັງໃຈໃຫ້ຄືກັນເນາະ ເອົາ ດີມົກດີໃຈນຳ ພີ່ນ້ອງເອີຍ ທາງຝັ່ງໄທນຳເນາະ ໂດຍ ໃຫ້ເພິ່ນຢູ່ດີມີແຮງ ທີ່ຊື້ດິນຊື້ທີ່ໃຫ້ ປູກເຮືອນ ໂດຍ ປູກຊານເນາະ ໂດຍ ຂໍໃຫ້ເອື້ອຍຢູ່ຝັ່ງໄທຢູ່ດີມີແຮງ ພົ້ນຈາກໂລກໄພໄຂ້ເຈັບທັງຫຼາຍທັງປວງເດີເອື້ອຍເດີ ສາ ສາທຸ ພີ່ນ້ອງເອີຍເນາະ ໄປຊະ ດົນແລ້ວເນາະ ໂອ້ຍເນາະ ເຮົາກໍບໍ່ໄດ້ລືມບຸນຄຸນເນາະ ແມ່ນ ບໍ່ຊ່ວຍ ບໍ່ລືມໄດ໋ ບໍ່ລືມ ບໍ່ລືມ ພີ່ນ້ອງເອີຍເນາະ ຕາບໃດທີ່ຍັງມີຊີວິດຢູ່ ຊາດນີ້ຫຼືວ່າຊາດໜ້າຊາດໃດກໍຢ່າເນາະ ບໍ່ລືມບຸນຄຸນ ເນາະ ເພິ່ນຊ່ອຍມາ ແມ່ນ ເພິ່ນຊ່ອຍເຫຼືອ ເພິ່ນ ເບິ່ງແຍງເນາະ ເບິ່ງແຍງໃນຄຸນຄ່າ ສາທຸເນາະ ເຮົາກໍໄດ້ ສາທຸນຳ ພີ່ນ້ອງເອີຍ ຄິດຮອດຕະຫຼອດປີຕະຫຼອດໄປ ຄິດຮອດໄປດົນໆນັ້ນແຫຼະເນາະ ເນາະ ຄັນວ່າເຫັນໜ້າກໍຢາກພໍ້ຢູ່ເນາະ ໂອ້ຍ ຢາກເບິ່ງ ຢາກເບິ່ງ ຢາກເຫັນ ຢາກຈັບເບິ່ງ ຢາກກອດ ຢາກຫຍັງພຸ້ນແຫຼະ ຄົບໝົດແລ້ວເນາະ ໄປຊະ ໄດ້ຊ່ອຍຊ່ຳນີ້ເນາະ ເພິ່ນ ໂອເຄ ເຫັນເຮົາແລ້ວ ໂອ້ຍ ໂດຍ ດີໃຈແລ້ວ ດີໃຈ ຂ້ອຍກໍດີໃຈຄືກັນ ຜູ້ຊ່ວຍເນາະ ຢູ່ໃກ້ ຄືຢູ່ຄົນເດືອເຊໂນນີ້ ວ່າຊິໂດດຫອມແກ້ມແລ້ວເນາະ ຄົບແລ້ວ ຄົບໝົດແລ້ວ ຂໍໄດ້ ຂໍໄດ້ຍ່າງໄປເລີຍ ຍ່າງໄປເລີຍແຫຼະ ໃຫ້ມາຢູ່ນຳແລ້ວ ຈັກເດືອນຈັກສອງນີ້ຫັ້ນນະ ໂດຍ ເພິ່ນຢູ່ໄກເນາະ ໂດຍ ຢາກຫຍັງກໍຊິຫາ ຊິຫາໃຫ້ແລ້ວເນາະ ສິ່ງທີ່ມີນະ ບໍ່ວ່າຫຍັງ ບໍ່ວ່າ ໂດຍ ໃນຊີວິດນະ ວ່າແຕ່ ໂດຍ ຫາໃຫ້ໝົດແລ້ວ ໂດຍ ນີ້ເພິ່ນຢູ່ໄກເນາະ ໂດຍ ແລ້ວກໍບໍ່ມີຫຍັງຕອບແທນບຸນຄຸນເພິ່ນ ມີແຕ່ຄຳຜູ້ຊາຍໃຫ້ພອນມື 10 ນິ້ວນີ້ແຫຼະ ໂດຍ ເນາະ ມັນບໍ່ມີ ເຮັດຈັ່ງໃດເນາະ ແມ່ນ ເຮົາກໍໄດ້ ຄືເອື້ອຍຢູ່ຝັ່ງໄທເພິ່ນຊື້ດິນໃຫ້ນີ້ ໂອ້ຍ ຄັນຢູ່ໃກ້ ຮູ້ຈັກບ່ອນຢູ່ ຊິໄປຫາ ຊິໄປຫາພຸ້ນແຫຼະ ເນາະ ເນາະ ມັນບໍ່ແມ່ນວ່າດີໃຈ ມັນຈັກແນວໃດ ເນາະ ເວົ້າຫຍັງບໍ່ອອກນະ ເນາະ ມັນແຄ້ນ ມັນອັ່ງ ມັນຫຍັງ ມັນແຄ້ນ ໝົດແລ້ວ ຕື້ນຕັນເນາະ ມັນ ອັນຈຸບປຸປິໝົດແລ້ວ ອັນນ່າ ມັນຕື່ນເຕັ້ນ ມັນໄປສ້າງໃຈກໍກະວູບກະວາບເນາະ ດີໃຈຈັກຊິເຮັດຈັ່ງໃດເນາະ ຈັກຊິຍ່າງ ຈັກຊິດ່ອງເນາະ ແມ່ນ ຢູ່ ແລ້ວກໍຈັກແນ່ຊິຕອບແທນເພິ່ນນ່ະນະ ໂອ້ຍ ເພິ່ນໃຫ້ຊ່ຳນີ້ ເຮົາບັດຄືບໍ່ມີຫຍັງໃຫ້ເພິ່ນນ່ະນະ ໂອ້ຍ ເພິ່ນໃຫ້ບັດນີ້ ເວົ້າໄປເວົ້າມາບັດໃຫ້ ເອົາແລ້ວ ຜູ້ຊ່ວຍ ເນາະ ມັນແຄ້ນເດ້ຈ້ະ ໃຈເນາະ ເອີຍ ພີ່ນ້ອງເອີຍເນາະ ອ້າວ ອ້າວ ອ້າວຊະເນາະ ໂອເຄ ໂອເຄຊະ ຄົບໝົດແລ້ວເນາະ ໂອ້ຍ ດີໃຈເນາະ ຂ້ອຍກໍຄິດວ່າຊິບໍ່ໄດ້ຮອດຊ່ຳນີ້ ແຕ່ຮອດມື້ນີ້ເນາະ ບໍ່ຄິດບໍ່ຝັນເນາະ ບໍ່ຄິດບໍ່ຝັນຫັ້ນນະ ໂອ້ຍ ຂ້ອຍຊິໄດ້ຈະບໍ່ນຳໝູ່ນີ້ນະ ກໍບໍ່ເຄີຍຄິດນະ ໂດຍ ບັດນີ້ໄດ້ມາແລ້ວກໍມັນຕື່ນເຕັ້ນ ມັນດີໃຈ ມັນອົກ ມັນນັ້ນ ລາງບາງມື້ນີ້ຄິດຫຼາຍເດ້ນ້ອງຫຼ້າ ຮະ ຄິດຫຼາຍ ຄິດບໍ່ ໂອ້ຍ ເພິ່ນໃຫ້ຂ້ອຍຊ່ຳນີ້ ຂ້ອຍຊິໃຫ້ຫຍັງເດ້ ຕອບແທນເພິ່ນຫັ້ນນະ ຄິດໄປຫຼາຍຢ່າງຫັ້ນນະ ຄັນຊິເວົ້ານຳຄູ່ມື້ ເກງໃຈເພິ່ນບາດນີ້ ໂດຍ ຄັນສົມມຸດວ່າໄດ້ເວົ້າຫັ້ນນະເນາະ ໂດຍ ຈັກຊິວ່າແນວໃດເນາະ ເຮົາກໍນະ ຈັກໄດ້ຊິວ່າຫຍັງວ່ານັ້ນ ວ່າຄັນຢູ່ໃກ້ຄືຊິໂນຊິຫວັນນີ້ ໄປແລ້ວເນາະ ເອົາແຫຼະ ວ່າເອົາມາ ຢູ່ນຳຈັກເດືອນ ຈັກສອງເດືອນແດ່ ມາເບິ່ງ ມາ ອາບນ້ຳ ສະຫົວໄປຈັ່ງໃຫ້ນະ ສິ່ງທີ່ເຮົາເຮັດໄດ້ນະ. ໂດຍ ຊິນວດຫຍັງກໍເຮັດໄດ້ເບິດເນາະ. ນວດໃຫ້ເພິ່ນຫຼັບກໍເຮັດໄດ້ໝົດນະ. ໂດຍ ນວດ ໄປຈ້າ ໂອເຄຈ້າເດີ ເອົາ ໂອເຄ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ສະບາຍດີພີ່ນ້ອງ ບາຍບາຍ.